ໃນວິດີໂອນີ້ ພວກເຮົາຈະອະທິບາຍວິທີເກັບຕົວຢ່າງຈາກອະໄວຍະວະເພດຊາຍ ເພື່ອກວດຫາເຊື້ອຜິງໂດຍໃຊ້ເທີໂລ. ການເກັບຢ່າງຖືກວິທີຈະຊ່ວຍໃຫ້ຜົນກວດມີຄວາມແມ່ນຍຳຫຼາຍຂຶ້ນ. ກ່ອນເລີ່ມຄວນກຽມອຸປະກອນໃຫ້ພ້ອມ ປະກອບມີເທີໂລທີ່ປາດສະອາດ, ຫຼອດເກັບຕົວຢ່າງ ແລະ ຖົງມື. ຄວນຮັກສາຄວາມສະອາດຕະຫຼອດຂັ້ນຕອນ. ຂັ້ນຕອນທຳອິດ ໃຫ້ເປີດໜັງຫຸ້ມປາຍອະໄວຍະວະເພດຊາຍຢ່າງຄ່ອຍ ແລະ ນຸ້ມນວນ ເພື່ອໃຫ້ເຫັນບໍລິເວນທີ່ຈະເກັບຕົວຢ່າງໄດ້ຊັດເຈນ. ຄວນເຮັດຢ່າງເບົາບາງທີ່ສຸດ. ຕຳແໜ່ງທີໜຶ່ງ ໃຫ້ໃຊ້ເທີໂລປ້າຍບໍລິເວນຊ່ວງປາຍອະໄວຍະວະເພດ ຫຼື ເກັກຕຽດເອງແກ ຈຳນວນ 3 ຫາ 5 ຄັ້ງ, ຄວນປ້າຍຢ່າງເບົາ ແລະ ຄ່ອຍ ເພື່ອໃຫ້ເກັບເຊື້ອໄດ້ຢ່າງເໝາະສົມ. ນີ້ແມ່ນຂັ້ນຕອນທີ່ສຳຄັນຫຼາຍ. ຕຳແໜ່ງທີສອງ ໃຫ້ໃຊ້ເທີໂລປ້າຍບໍລິເວນຂອບລຸ່ມຂອງເຮລເກເຕຢ່າງຄ່ອຍ ແລະ ໃຫ້ທົ່ວບໍລິເວນ. ຄວນປ້າຍໃຫ້ຄົບທຸກຈຸດ. ຈຸດນີ້ເປັນອີກບ່ອນໜຶ່ງທີ່ຄວນເກັບຕົວຢ່າງ. ຖ້າພົບບໍລິເວນອື່ນທີ່ມີຮອຍໂລກ ຫຼື ຮອຍຜິດປົກກະຕິ, ຄວນໃຊ້ເທີໂລປ້າຍບໍລິເວນນັ້ນເພີ່ມເຕີມ. ຫຼັງຈາກເກັບຕົວຢ່າງແລ້ວ, ໃຫ້ນຳເທີໂລໃສ່ລົງໃນຫຼອດເກັບຕົວຢ່າງທັນທີ ແລະ ປິດຝາໃຫ້ແໜ້ນ. ການເກັບຕົວຢ່າງຢ່າງຖືກວິທີຊ່ວຍໃຫ້ການກວດເບິ່ງມີຄວາມແມ່ນຍຳຫຼາຍຂຶ້ນ.